ບາຍດີກັນເບິດສູ່ຜູ້ສູ່ຄົນ ກັບຕອນທ່ຽງໆ ວັນພຸດເນາະ. ມື້ນີ້ວັນທີ 19 ແລ້ວທຸກຄົນ. ຕອນນີ້ເຮົາກໍຢູ່ທີ່ເສັ້ນທາງບ້ານຈອມມະນີໃຕ້ທຸກຄົນ. ມື້ນີ້ກໍຊິເຂົ້າໄປທາງກົມພາລາເນາະ, ຊິເຂົ້າໄປສະໜາມກິລາກອງທັບ, ພາທຸກຄົນໄປເບິ່ງສະໜາມກິລາກອງທັບ ແລ້ວກໍເບິ່ງການແຂ່ງຂັນກິລາເນາະ, ກິລາແຫ່ງຊາດໃນມື້ນີ້ ວ່າມື້ນີ້ມີກິລາຫຍັງແດ່ແຂ່ງຢູ່ໃນສະໜາມກິລາກອງທັບເນາະ. ດຽວໄປເບິ່ງກັນທຸກຄົນວ່າໃນສະໜາມກິລາກອງທັບມີຫຍັງແດ່, ມີເດີ່ນກິລາຫຍັງແດ່ເນາະ. ນີ້ທາງໜ້າເຮົາກໍເປັນກົມໃຫຍ່ ກົມພາລາທິການເນາະ, ແລ້ວຊິມີສະໜາມກິລາຢູ່ທາງຫຼັງ. ດຽວເຂົ້າໄປເບິ່ງ ພາທຸກຄົນຂີ່ອອກ. ໂອ້ ຂີ່ນຳກົ້ນລົດຂີ້ເຫຍື້ອທຸກຄົນ ໃຫຍ່. ກໍຊິມີສະໜາມກິລາເນາະ ຢູ່ຂ້າງໃນ, ພາທຸກຄົນຂີ່ອ້ອມໄປເຂົ້າທາງຂ້າງ. ເມື່ອກີ້ທີ່ເຮົາຂີ່ມາທາງຖະໜົນໄກສອນພົມວິຫານເນາະ ເຂດຫຼັກ 5 ຖືວ່າລົດຕິດຫຼາຍເນາະ ລົດຕິດຍາວເລີຍ. ນີ້ກໍເປັນເຂດບ້ານຈອມມະນີໃຕ້. ກໍເປັນອີກທາງເຂົ້າໜຶ່ງ ແຕ່ເຮົາຊິພາທຸກຄົນມາເຂົ້າທາງນີ້ທຸກຄົນ. ນີ້ເປັນສະໜາມກິລາຍິງປືນຂອງກອງທັບເນາະ. ນີ້ເຮົາຊິເຫັນປ້າຍທາງເຂົ້າສະໜາມຍິງປືນຊາວມັງກອນ. ດຽວເຮົາຊິເຂົ້າໄປ. ກິລາແຫ່ງຊາດຄັ້ງທີ 12 ວຽງຈັນເກມເນາະ, ວຽງຈັນເປັນເຈົ້າພາບ 2025. ດຽວເຂົ້າໄປເບິ່ງ. ດຽວເຂົ້າໄປເບິ່ງນຳກັນທຸກຄົນ ມີກິລາຫຍັງແດ່. ໂອ້ ສະໜາມກິລາຂອງກອງທັບນີ້ໃຫຍ່ເດ້. ໃຫຍ່ ແລະ ມີຫຼາຍຢ່າງຢູ່ໃນນີ້ ຢູ່ຫຼັກ 5 ເນາະ. ວານນີ້ເນາະ ໄດ້ເຂົ້າມາເປັນຄັ້ງແລກ ແຕ່ວ່າບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ແຕ່ກໍເຂົ້າມາເບິ່ງແຕ່ຢູ່ໂຕນີ້. ດຽວເຂົ້າໄປເບິ່ງກັນ. ບໍ່ຮູ້ວ່າມື້ນີ້ມີກິລາເຕະບານບໍ່. ປົກກະຕິແລ້ວເຮົາກໍຊິບໍ່ຄ່ອຍເຂົ້າໄປ ເຂົ້າມາສະຖານທີ່ຂອງທາງພາກລັດປານໃດ. ມື້ນີ້ກໍຖືວ່າເຂົ້າມາຊົມກິລາເນາະ. ອັນນີ້ກໍເປັນສະໜາມກິລາຂອງກອງທັບເນາະ. ດຽວໄປເບິ່ງກັນ ມື້ນີ້ມີແຂ່ງຫຍັງ. ທີ່ນີ້ເປັນສະໜາມກິລາຕີບານເນາະ ຫຼືວ່າວອນເລບອນ. ອງປ້ອງກັນປະເທດ. ໄຊຊະນະ, ນຳເບີ 17 ພັນທະລັກ ອະນຸພົງ, ນຳເບີ 19 ສົມຫວັງ ຈັນດາລາ, ນຳເບີ 24 ລິນທອງ ພົມວິຈິດ, ລິເບີໂຣ ນຳເບີ 4 ອະທິສັກ ແກ້ວອາສາວົງ, ຜູ້ຝຶກ ທ່ານພັນໂທ ອຳນາດ ໄວ້ໂຄສະນາ. ອະດິສັກ ໄຊຍະວົງ, ຜູ້ຝຶກ ທ່ານ ອິນທະພອນ ແຈ້ງສະຫວ່າງ. ດຽວເຮົາຊິພາທຸກຄົນຂຶ້ນໄປເບິ່ງຢູ່ເທິງເນາະ ມັນຊິເຫັນມຸມດີ ເຫັນແຈ້ງດີ. ໂອ້ ມັນຈະເປັນອັດສະຈັນເນາະ ສູງເຕີບບ່ອນ. ເຕັມເນາະທາງ ດຽວຂຶ້ນມາເບິ່ງກ່ອນ. ວາງໄວ້ ຄົນເຕັມເລີຍ. ເປັນກະຊວງປ້ອງກັນຄວາມສະຫງົບກັບແຂວງວຽງຈັນທຸກຄົນ ແຂ່ງຂັນ. ແຕ່ບໍ່ເສຍເດ້. ກອງທັບ. ຳອິດທຸກຄົນ. ກອງທັບອັນເອົາຊະນະເຊັດທີໜຶ່ງເນາະ 25 ຕໍ່ 22. ດຽວເຮົາໄປເບິ່ງສະໜາມກິລາອີກສະໜາມເນາະ ເປັນສະໜາມກິລາເຕະບານ. ຢູ່ນີ້ມັນກະມີຫຼາຍສະໜາມກິລາເນາະ ມີທັງບານຊາຍຫາດ. ດຽວພາທຸກຄົນອອກໄປເບິ່ງ. ດຽວພາທຸກຄົນອອກໄປເບິ່ງຫັ້ນເນາະ ສະໜາມກິລາເຕະບານ. ນີ້ ຢູ່ນີ້ກໍຊິມີສະໜາມກິລາອີກສະໜາມໜຶ່ງຢູ່ທາງຂ້າງເນາະ. ໂຕນີ້ເປັນສະໜາມເຕະຕໍ້ ເຕະຕໍ້ສອງສະໜາມ ແລ້ວກໍສະໜາມຕີບູນ. ໂອ້ ຖືວ່າເປັນແບບສະເຕດຽມເນາະ ມີຫຼາຍໆຢ່າງ. ມາເຂົ້າຫ້ອງນ້ຳກ່ອນ. ສະໜາມກິລາທະຫານ ມີແຕ່ທະຫານ ທະຫານຍາມກໍຫຼາຍ. ດຽວຍ່າງເລາະເບິ່ງສະຖານທີ່ເນາະ. ໂຕນີ້ເປັນສະໜາມກິລາຕີບານຊາຍຫາດ ສອງສະໜາມເລີຍ. ຖືວ່າເຄີຍຈັດຊີເກມມາກ່ອນເນາະ ສະໜາມແຫ່ງນີ້. ຕອນນີ້ທີມ ບໍ່ຮູ້ວ່າທີມໃດຈະລົງແຂ່ງຂັນສຳລັບກິລາເຕະບານຊາຍເນາະ. ໄປເບິ່ງກັນກ່ອນວ່າທີມໃດລົງວອມນີ້. ລົດເມຂຽວໆນີ້ແມ່ນລົດເມນັກກິລາເນາະ ທີ່ເຂົາເຈົ້າມາສົ່ງນັກກິລາ. ດຽວຍ່າງຂຶ້ນໄປເບິ່ງອັດຖະຈັນຂອງສະໜາມກິລາເຕະບານຊາຍເນາະ. ບໍ່ຮູ້ວ່າທີມໃດນີ້ເຂົາເຈົ້າມາວອມຖ້າ ເຂົາເຈົ້າມາຊ້ອມຊື່ໆບໍ່ ຫຼືຈັ່ງໃດ ຫຼືວ່າມີການແຂ່ງຂັນບໍ່ມື້ນີ້? ດຽວມາເບິ່ງກັນ ຂຶ້ນໄປທີ່ອັດຖະຈັນເບິ່ງກັນ. ເຂົາເຈົ້າລົງວອມຊື່ບໍ່ ຫຼືມີແຂ່ງມື້ນີ້? ບານຊາຍ ຊ້ອມຊື່ໆ. ອໍ ມື້ອື່ນແຂ່ງ. ອໍ ນີ້ບໍ່ມີເນາະ. ຂອງກະຊວງປ້ອງກັນຄວາມສະຫງົບ ເຂົາເຈົ້າລົງວອມຊື່ໆທຸກຄົນ. ມື້ອື່ນເນາະແຂ່ງ. ທາງໃນກໍມີການຂາຍເຄື່ອງຂາຍຫຍັງເນາະ. ກໍໄປເບິ່ງຕີບານຄືເກົ່າ ບໍ່ມີເນາະ. ຖືວ່າບໍ່ມີແຂ່ງ ກິລາເຕະບານຈະເປັນມື້ອື່ນ. ນີ້ເຂົາລົງຊ້ອມຊື່ໆ. ນຳເບີ 24 ເຂົ້າ ແລະກໍນຳເບີ 8 ອອກ ນຳເບີ 17 ຄຳພະລັກ ອຸນນາພອງ ເຂົ້າ. ໄປວຽກຕໍ່ທຸກຄົນ ບັດນີ້ເຮົາເຂົ້າມາທາງນີ້ເນາະ ຊິອອກໄປທາງໂພນພະເນົາ. ເນາະທຸກຄົນ ເຮົາເຂົ້າມາທາງນີ້ ຈະອອກໄປທາງໂພນພະເນົາ. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ພາທຸກຄົນອອກມາເບິ່ງກິລາໜ້ອຍໜຶ່ງ ມາເບິ່ງເສັ້ນທາງນີ້ເລີຍ. ໂອ້ ແຖວນີ້ກະດິນເປົ່າວ່າງຫຼາຍທຸກຄົນ.